ເນາະ ສະບາຍດີ, ມື້ນີ້ຊິມາແນະນຳວິທີການເອົາແອັບເຕີມເງິນອອນລາຍ VTopUp ຂຶ້ນໜ້າຈໍເນາະ, ແອັບແບບນີ້ເນາະ ແບບນີ້ເນາະ. ຕອນນີ້ມັນຈະບໍ່ມີໃຫ້ໂຫຼດຢູ່ໃນ Google Play Store ຫຼື App Store ເນາະ, ເຮົາສາມາດເຂົ້າໄປດາວໂຫຼດໄດ້ຢູ່ໃນ Google Chrome ເນາະ. ທຳອິດເລີຍເນາະ, ເຮົາເຂົ້າໄປໃນໜ້າ Google Chrome ນີ້ເນາະ, ຕິກເຂົ້າໄປເລີຍເນາະ, ຕິກເຂົ້າໄປ Google Chrome ເນາະ. ຫຼັງຈາກເຂົ້າມາ Google Chrome ແລ້ວ ໃຫ້ເຮົາພິມຄຳວ່າ VTopUp ເນາະ, VTopUp ເນາະ. ຫຼັງຈາກພິມແລ້ວ ເຮົາກໍຕິກເຂົ້າໄປເລີຍເນາະ. ເຂົ້າມານີ້ແລ້ວ ໃຫ້ເຮົາສັງເກດເບິ່ງເນາະ venturenetworkservice.com ເນາະ venturelaoservice.com ເນາະ ຕົວນີ້ເນາະ, ໃຫ້ເຮົາຕິກເຂົ້າໄປເລີຍເນາະ ຕົວທຳອິດເລີຍເນາະ. ຫຼັງຈາກມາໜ້ານີ້ແລ້ວເນາະ ມັນຈະເຂົ້າມາໜ້າແອັບນີ້ເນາະ, ໃຫ້ເຮົາເຂົ້າບ່ອນສາມຂີດຂ້າງດ້ານເທິງນີ້ເນາະ. ເຂົ້າມາປຸບ ແລ້ວເຮົາເລື່ອນລົງມານີ້ເນາະ Add to Home Screen ເນາະ. ຫຼັງຈາກບີບໃສ່ Add to Home Screen ເນາະ, ຄັນເປັນພາສາໄທກໍຊິແມ່ນເພີ່ມເຂົ້າໜ້າຈໍຫຼັກປະມານນີ້ເນາະ. ແລ້ວເຮົາບີບໃສ່ຄຳວ່າ Add ຢູ່ນີ້ເນາະ, ຕິກເຂົ້າໄປ ແລ້ວມັນກໍຈະຟ້ອງຂຶ້ນມາຢູ່ນີ້ເນາະ ວ່າເພີ່ມເຂົ້າໜ້າຈໍຫຼັກລຽບຮ້ອຍ. ຫຼັງຈາກນັ້ນເຮົາກໍເຂົ້າມາ Home ນີ້ເນາະ, ມັນຈະມີຕົວນີ້ ນີ້ເນາະ, ເຮົາເພີ່ມເຂົ້າມາເມື່ອກີ້ນີ້ເນາະ VTopUp. ຫຼັງຈາກເຂົ້າມານີ້ປຸບ ມັນກໍຈະມີນີ້ເນາະ ບ່ອນໃຫ້ເຮົາໃສ່ລະຫັດສະມາຊິກ ແລ້ວກໍລະຫັດຜ່ານເນາະ. ໃຜທີ່ຍັງບໍ່ມີລະຫັດສະມາຊິກ ລະຫັດຜ່ານ ສະແດງວ່າທ່ານຍັງບໍ່ທັນໄດ້ສະໝັກເນາະ, ທ່ານສາມາດເຂົ້າໄປສະໝັກໄດ້ເນາະ ໂດຍລິ້ງສະໝັກຈະເອົາລົງກ້ອງຄລິບຕົວນີ້ໃຫ້ເນາະ. ຫຼັງຈາກເບິ່ງຄລິບນີ້ແລ້ວ ສາມາດເຂົ້າໄປເບິ່ງກ້ອງຄລິບນີ້ໄດ້ເລີຍເນາະ. ຂໍຂອບໃຈ.